ສະບາຍດີທ່ານຜູ້ຊົມ, ກັບມາພູດຄຸຍກັນເຊັ່ນເຄີຍ ທອກທາມກັບແມັກ ສະບາຍໆ ຕາມສະໄຕຂອງຊ່ອງເຮົາ ເມື່ອວັນທີ 3 ມົກກະລາຄົມ ປີ ຄ.ສ. 2026 ເນາະ. ຫຼັງຈາກທີ່ວານນີ້ເຮົາກໍໄດ້ທັກທາຍກັນໄປແລ້ວ, ສະບາຍດີປີໃໝ່, ສະຫວັດດີປີໃໝ່ທ່ານຜູ້ຊົມທຸກທ່ານ. ຂໍໃຫ້ປີນີ້ເປັນປີທີ່ໂຊກດີໂຊກໝານ, ສຳຄັນກໍຄືສຸຂະພາບແຂງແຮງຕະຫຼອດປີທ່ານຜູ້ຊົມ, ຂໍໃຫ້ມີຄວາມສຸກຕະຫຼອດປີ, ເປັນປີທີ່ດີທີ່ສຸດເນາະ. ແລ້ວກໍເລື່ອງໃນ EP ນີ້ກໍເປັນອີກຖະໜົນທີ່ວ່າສວຍງາມທີ່ໜ້າສົນໃຈຂອງໄທອີກເສັ້ນໜຶ່ງເນາະ, ກໍຄືຖະໜົນພາກອີສານທ່ານຜູ້ຊົມ, ກໍຄືບໍ່ໄກກັບຊາຍແດນ ສປປ ລາວ ຫຼາຍພຽງແຕ່ເທົ່າໃດ, ກໍໃກ້ໆກັນ ຢູ່ທີ່ຈັງຫວັດຮ້ອຍເອັດໄປຫາຈັງຫວັດສຸລິນທ່ານຜູ້ຊົມ, ກໍຄືເປັນຖະໜົນພາກອີສານ ແລ້ວກໍເປັນທາງທີ່ວ່າ ໃຊ້ຄຳວ່າເປັນທາງຜ່ານນາເນາະ, ແຕ່ທີ່ຈິງກໍອາດຈະບໍ່ໄດ້ເປັນທາງຜ່ານນາ ເພາະວ່າເປັນຖະໜົນຫຼວງທ່ານຜູ້ຊົມ, ແຕ່ວ່າເປັນຄຳທີ່ປຽບເປີຍ ເນື່ອງຈາກວ່າເປັນທາງທີ່ຢູ່ໄກກັບຊຸມຊົນ, ຢູ່ຫ່າງຈາກຕົວເມືອງແມ່ນບໍ່? ມີແຕ່ປ່າ ແຕ່ພູ ແຕ່ເຂົາ, ແຕ່ວ່າຖະໜົນທາງນີ້ລະດັບພຣີມຽມທ່ານຜູ້ຊົມ. ຖະໜົນກໍຄືຫຼູຫຼາ ທ່າມກາງທົ່ງໄຮ່ທົ່ງນາ ຕາມພູເຂົາປ່າໄມ້ທ່ານຜູ້ຊົມ, ຄືສຸດຍອດຫຼາຍ. ກໍຕາມສະໄຕຂອງຊ່ອງເຮົາເນາະ, ເບິ່ງແລ້ວກໍບັນຍາຍຕາມພາບທີ່ເຫັນ ບວກກັບເກັບຂໍ້ມູນທີ່ວ່າໜ້າສົນໃຈເລັກນ້ອຍທ່ານຜູ້ຊົມ. ພູດຄຸຍກັນສະບາຍໆ, ແມັກກໍຈະເວົ້າໃນໂທນສຽງ ຫຼືວ່າຈັງຫວະທີ່ຊ້າລົງເນາະ, ເພື່ອໃຫ້ ໜຶ່ງເລີຍກໍຄືເພື່ອຄວາມເຂົ້າໃຈແມ່ນບໍ່? ເພາະວ່າອາດຈະມີບາງທ່ານທີ່ຟັງພາສາລາວບໍ່ເຂົ້າໃຈປານໃດເນາະ, ກໍຄືເຂົ້າໃຈພາສາລາວເລັກນ້ອຍ, ສະນັ້ນແມັກຈະເວົ້າຈັງຫວະໃຫ້ມັນຊ້າລົງ, ແລ້ວກໍສອງກໍຄືເພື່ອຄວາມສະບາຍໆ ແລ້ວກໍເປັນກັນເອງທ່ານຜູ້ຊົມ. ຖ້າຮູ້ສຶກວ່າມັນຊ້າເນາະ, ກໍລອງຄອມເມັນຕິຊົມເຂົ້າມາໄດ້, ມັນກໍຈະປັບຕາມຄວາມເຫັນຂອງທ່ານຜູ້ຊົມ. ນັ້ນແຫຼະ ກໍຄືກຳລັງໃຈໃນການເຮັດຄລິບຂອງແມັກ, ກໍຄືຄວາມຄິດເຫັນຂອງທ່ານຜູ້ຊົມ. ແມັກກໍໄດ້ມາອ່ານທຸກໆຄົນທ່ານຜູ້ຊົມ. ທ່ານໃດທີ່ວ່າມັກເຂົ້າມາຄອມເມັນບ່ອຍໆ ແມັກກໍຈື່ຊື່ເນາະ, ແລ້ວກໍແມັກກໍພະຍາຍາມຕອບທຸກຄົນ, ອ່ານທຸກຄົນໃຫ້ໄດ້ທ່ານຜູ້ຊົມ. ນັ້ນແຫຼະ ກໍເປັນກຳລັງໃຈໃນການເຮັດຄລິບ. ນັ້ນເຮົາໄປເບິ່ງຄລິບທ່ານຜູ້ຊົມ. ກ່ອນອື່ນກໍຕ້ອງຂໍອະນຸຍາດຄລິບວິດີໂອປະກອບຈາກຊ່ອງຄົນໄກ, ຄົນໄກບ້ານພາທ່ຽວເນາະ, ກໍຄືນີ້ແຫຼະ, ເປີດມາແລ້ວກໍເປັນຖະໜົນທີ່ເຮົາເບິ່ງ ແລ້ວກໍສະກິດໃຈໄດ້ເລີຍວ່າເປັນຖະໜົນທີ່ວ່າສວຍງາມຫຼາຍ. ນີ້ຄືຖະໜົນພາກອີສານທ່ານຜູ້ຊົມ, ເຊິ່ງກໍບໍ່ໄກຈາກ ສປປ ລາວ ຫຼາຍພຽງແຕ່ສ່ຳໃດເນາະ, ກໍຄືເປັນຖະໜົນເຊື່ອມກັນລະຫວ່າງຮ້ອຍເອັດໄປຫາຈັງຫວັດສຸລິນທ່ານຜູ້ຊົມ. ຝັ່ງລະສອງຫາສາມເລນທ່ານຜູ້ຊົມ, ແລ້ວແຕ່ຊ່ວງເນາະ, ແລ້ວແຕ່ຊ່ວງກວ້າງຊ່ວງແຄບ, ແຕ່ວ່າມາດຕະຖານເລີຍກໍຄືຝັ່ງລະສອງເລນ, ລວມກັນເປັນສີ່ເລນໄປກັບທ່ານຜູ້ຊົມ. ນີ້ແຫຼະ, ສິ່ງນີ້ຄືສິ່ງທີ່ແມັກປະທັບໃຈ ແລ້ວກໍມັກຈະຊົມຖະໜົນຂອງປະເທດໄທຢູ່ສະເໝີ, ນັ້ນກໍຄື ບໍ່ວ່າຈະໃສກໍຕາມເນາະ, ທຸກຕາລາງນິ້ວ, ບໍ່ວ່າຈະເປັນຖະໜົນຊາຍແດນ, ຖະໜົນທີ່ວ່າທາງໄປໄຮ່ໄປນາ, ຖະໜົນຈັງຫວັດໃດກໍຕາມທ່ານຜູ້ຊົມ, ຖະໜົນທີ່ວ່າຫ່າງໄກຈາກຕົວເມືອງ, ໄທໄດ້ດີຫຼາຍ ກໍຄືມີເລນທີ່ວ່າກວ້າງທ່ານຜູ້ຊົມ. ຢ່າງຕ່ຳເລີຍກໍຄື ຢ່າງນ້ອຍເລີຍກໍຄືໄປກັບຝັ່ງລະສອງເລນທ່ານຜູ້ຊົມ, ແລ້ວກໍມີເສັ້ນຂີດທາງທີ່ວ່າຊັດເຈນທ່ານຜູ້ຊົມ. ເຊິ່ງຊ່ວງນີ້ກໍອາດຈະມີຈືດຈາງໄປແດ່ເນາະ. ສັງເກດຊ້າຍມືເລີຍກໍຄືຈະມີການສ້ອມຖະໜົນທ່ານຜູ້ຊົມ, ໄດ້ມີການນຳເອົາແບຣີເອີສີສົ້ມເນາະ, ເປັນແບຣີເອີຢາງໄປວາງເອົາໄວ້ນີ້ ແລ້ວກໍເລີດເຂົ້າມາທຳຖະໜົນ. ເຊິ່ງຂໍ້ມູນທີ່ໜ້າສົນໃຈທ່ານຜູ້ຊົມ, ນີ້ຄືທາງຫຼວງແຜ່ນດິນ, ເປັນທາງຫຼວງແຜ່ນດິນສາຍໃໝ່ ໝາຍເລກ 215 ເຊື່ອມກັນລະຫວ່າງອຳເພີສຸວັນນະພູມ ຈັງຫວັດຮ້ອຍເອັດ ໄປຫາອຳເພີທ່າຕູມ ຈັງຫວັດສຸລິນທ່ານຜູ້ຊົມ. ຖ້າມີທ່ານຜູ້ຊົມທ່ານໃດທີ່ວ່າຢູ່ອຳເພີ ແລ້ວກໍຈັງຫວັດທີ່ແມັກໄດ້ກ່າວໄປເນາະ, ກໍລອງສະແດງຄວາມເຫັນເຂົ້າມາພູດຄຸຍກັນທ່ານຜູ້ຊົມ ວ່າປັດຈຸບັນນີ້ເສັ້ນທາງນີ້ເປັນຈັ່ງໃດເນາະ, ດີກວ່າເກົ່າບໍ່ ຫຼືວ່າມີການໃຊ້ຄຳວ່າເສຍຫາຍໄປຕາມການເວລາຫຼາຍເທົ່າໃດເນາະ, ກໍລອງຄອມເມັນເຂົ້າມາເບິ່ງທ່ານຜູ້ຊົມ. ເນື່ອງຈາກວ່າຄລິບນີ້ກໍເປັນຄລິບເກົ່າເນາະ, ປະມານປີສອງປີທີ່ຜ່ານມາ, ແຕ່ວ່າແມັກກໍເຊື່ອເລີຍວ່າ ທາງປະເທດໄທເນາະ ບໍ່ເຄີຍປ່ອຍຖະໜົນນັ້ນຜຸພັງ ຫຼືວ່າເສື່ອມໂຊມຈົນເກີນໄປ, ມີການຮື້ແປງໃໝ່ທ່ານຜູ້ຊົມ, ທັງທີ່ເຮົາເບິ່ງແລ້ວມັນກໍດູດີຢູ່, ແຕ່ວ່ານັ້ນແຫຼະ ເພື່ອເປັນມາດຕະຖານເນາະ ກໍຄືສ້ອມໃໝ່ທ່ານຜູ້ຊົມ. ທາງນີ້ເປັນທາງລັດທີ່ເຊື່ອມພາກອີສານຕອນບົນລະຫວ່າງ ທີ່ໄດ້ກ່າວໄປແລ້ວເນາະ ກໍຄືສຸລິນກັບຮ້ອຍເອັດ, ເຊິ່ງກໍສວຍງາມ. ເຮົາເບິ່ງວິນາທີນີ້ເລີຍກໍຄື ທັງສອງຟາກທາງທ່ານຜູ້ຊົມ ກໍຄືແທບຈະບໍ່ມີຊຸມຊົນລະ. ສອງຟາກທາງກໍເປັນປ່າໄມ້ໃບຫຍ້າທ່ານຜູ້ຊົມ ແຕ່ວ່າເສັ້ນທາງນັ້ນກໍຄືຫຼູຫຼາເນາະ. ເສັ້ນທາງນີ້ກໍເບິ່ງໄປແລ້ວກໍເປັນມາດຕະຖານ ເຊິ່ງຊ່ວງນີ້ກໍອາດຈະແຄບແດ່ເນາະ ກໍຄືເບື້ອງເປັນທາງສອງເລນທ່ານຜູ້ຊົມ ແຕ່ວ່າເປັນສອງເລນທີ່ວ່າຄ່ອນຂ້າງຈະກວ້າງທ່ານຜູ້ຊົມ ແລ້ວກໍພື້ນຜິວນີ້ກໍຄືມາດຕະຖານສວຍງາມ ແລ້ວກໍມີຄວາມປອດໄພເນາະ ບໍ່ຂຸຂະ ແລ້ວກໍບໍ່ມີຫຼຸມ ບໍ່ມີອະໄລທຳໄມທ່ານຜູ້ຊົມ. ກໍຄືນີ້ແຫຼະ ເປັນທາງທີ່ວ່າສວຍງາມ ແລ້ວກໍມາດຕະຖານ. ຊ່ວງນີ້ເນາະ ກໍຄືເສັ້ນຂີດທາງກໍຊັດເຈນທ່ານຜູ້ຊົມ ເຊິ່ງຖະໜົນຂອງປະເທດໄທກໍເປັນແບບນີ້ເນາະ ແທບຈະທຸກຕາລາງນີ້ເລີຍກໍວ່າໄດ້ທ່ານຜູ້ຊົມ. ເມື່ອເວົ້າເຖິງຕົວເລກທີ່ໜ້າສົນໃຈທ່ານຜູ້ຊົມ ຂອງທາງເສັ້ນນີ້ ມູນຄ່າການກໍ່ສ້າງໂດຍປະມານທ່ານຜູ້ຊົມ ຢູ່ທີ່ປະມານ 3 ຫາ 4 ພັນລ້ານບາດ. ສະເລ່ຍຕົ້ນທຶນໃນການກໍ່ສ້າງຢູ່ທີ່ປະມານ 40 ເຖິງ 60 ລ້ານບາດຕໍ່ 1 ກິໂລເມດທ່ານຜູ້ຊົມ. ຖ້າເວົ້າເຖິງຜົນກະທົບເຊີງບວກເນາະ ທີ່ວ່າໄດ້ຈາກທາງເສັ້ນນີ້ ແນ່ນອນວ່າລົດເວລາການເດີນທາງ 20 ຫາ 30 ເປີເຊັນທ່ານຜູ້ຊົມ ລະຫວ່າງຮ້ອຍເອັດໄປຫາສຸລິນ ເມື່ອທຽບກັບທາງເສັ້ນເດີມທ່ານຜູ້ຊົມ. ຕົວເລກ 20 ຫາ 30 ເປີເຊັນນີ້ກໍຖືວ່າເປັນຕົວເລກທີ່ສູງເນາະ ເປັນຕົວເລກທີ່ບໍ່ໄດ້ນ້ອຍໆເລີຍທ່ານຜູ້ຊົມ. ຍົກຕົວຢ່າງຄືຖ້າໃຊ້ເວລາ 100 ນາທີແມ່ນບໍ່ ຈະເຫຼືອປະມານ 7 ຫາ 80 ນາທີໃນການເດີນທາງ ກໍຄືລົດໄລຍະເວລາໃນການເດີນທາງລະຫວ່າງຮ້ອຍເອັດໄປຫາສຸລິນທ່ານຜູ້ຊົມ ກໍຖືວ່າເປັນການລົດເວລາທີ່ວ່າຫຼາຍພໍສົມຄວນ ແລ້ວກໍລົດຕົ້ນທຶນການຂົນສົ່ງ. ອັນນີ້ແນ່ນອນເນາະ ມັນກ່ຽວພັນກັນ ເມື່ອລົດເວລາການເດີນທາງ ຕົ້ນທຶນໃນການເຜົາໄໝ້ເຊື້ອເພີງ ການຂົນສົ່ງຕ່າງໆ ມັນກໍລົດລົງແມ່ນບໍ່ ຢູ່ທີ່ປະມານ 10 ຫາ 15 ເປີເຊັນທ່ານຜູ້ຊົມ. ສຳລັບສິນຄ້າກະເສດຫຼັກ ເຊັ່ນວ່າການສົ່ງຂ້າວ ມັນສຳປະຫຼັງ ແລ້ວກໍເລື່ອງຂອງປະສຸສັດທ່ານຜູ້ຊົມ ຈາກໄລຍະທາງທີ່ວ່າມັນສັ້ນລົງ. ອັນນີ້ມັນກໍເປັນເລື່ອງທີ່ວ່າເບສິກພື້ນຖານທີ່ມັນກ່ຽວພັນກັນເນາະ. ເມື່ອທາງມັນດີຂຶ້ນ ທາງມັນສັ້ນລົງ ການເດີນທາງກໍສະດວກວ່ອງໄວຂຶ້ນ ເຮັດໃຫ້ລົດໄລຍະເວລາໃນການເດີນທາງ ລົດຕົ້ນທຶນໃນການເດີນທາງ ແລ້ວກໍລວມເຖິງການຂົນສົ່ງໂລຈິສຕິກບໍ່ທ່ານຜູ້ຊົມ ແລ້ວກໍທຳໃຫ້ມູນຄ່າຂອງທີ່ດິນຕາມແນວເສັ້ນທາງນັ້ນເພີ່ມຂຶ້ນ 15 ເຖິງ 40 ເປີເຊັນ ພາຍໃນ 3 ຫາ 5 ປີ ຫຼັງຈາກທີ່ວ່າມີທາງເສັ້ນນີ້ທ່ານຜູ້ຊົມ. ກໍແນ່ນອນເນາະ ອັນນີ້ກໍເປັນເລື່ອງທີ່ວ່າເບສິກ ແລ້ວກໍພື້ນຖານທີ່ວ່າເຮົານຶກພາບອອກເຊັ່ນດຽວກັນ. ເມື່ອເສັ້ນທາງມັນໄປເຖິງແມ່ນບໍ່ທ່ານຜູ້ຊົມ ດິນລອບໆ ຕາມບໍລິເວນຂ້າງທາງ ຄືທີ່ເຫັນປັດຈຸບັນນີ້ແຫຼະ. ຍົກຕົວຢ່າງຄືດິນ ນະຕອນນີ້ເນາະ ກໍຄືດິນສອງຟາກທາງ ເມື່ອມັນມີທາງຜ່ານແມ່ນບໍ່ ເຮັດໃຫ້ມູນລະຄ່າມັນເພີ່ມຂຶ້ນ. ຖ້າຫາກວ່າບໍ່ມີທາງເສັ້ນນີ້ ດິນທີ່ເຮົາເຫັນນະປັດຈຸບັນນີ້ກໍອາດຈະມູນຄ່າບໍ່ໄດ້ສູງຄືກັບຕອນມີທາງເສັ້ນນີ້ທ່ານຜູ້ຊົມ. ເຊິ່ງມັນກໍເປັນເລື່ອງທີ່ວ່າເບສິກ ແລ້ວກໍເປັນເລື່ອງປົກກະຕິເນາະ ຕາມແນວຂອງເສດຖະສາດຂອງທຸລະກິດທ່ານຜູ້ຊົມ. ທ່ານຜູ້ຊົມເບິ່ງຊ່ວງນີ້ກໍຄືແມັກຫຼຽວເບິ່ງແລ້ວກໍສຸດຍອດເນາະ ໃນເລນໄປສອງເລນ ເລນກັບຝັ່ງນັ້ນສອງເລນ ລວມເປັນສີ່ເລນ ແລ້ວກໍມີບ່າໄຫຼ່ທາງເນາະ ກໍຄືແບເຣີແຫຼະທ່ານຜູ້ຊົມ ກັນຂອບທາງເອົາໄວ້ ທາງກາງກໍມີຟຸດບາດ ເພື່ອກັນການເກີດອຸບັດຕິເຫດທ່ານຜູ້ຊົມ. ສຸດຍອດເນາະ ເລື່ອງຄວາມສວຍງາມນີ້ບໍ່ຕ້ອງເວົ້າເຖິງ. ເຮົາເບິ່ງເສັ້ນຂີດທາງທ່ານຜູ້ຊົມ ຊັດເຈນ ຂາວຈັ້ວະເລີຍທ່ານຜູ້ຊົມ. ຊ່ວງນີ້ເປັນຊ່ວງທີ່ວ່າສວຍທີ່ສຸດເນາະ ເທົ່າທີ່ເຮົາເບິ່ງມາເນາະ ເທົ່າທີ່ເຮົາເບິ່ງມາຂອງຄລິບນີ້ນະ ກໍຄືຊ່ວງນີ້ແຫຼະ ນະຕອນນີ້ ຄືສວຍງາມຫຼາຍທ່ານຜູ້ຊົມ ສົມກັບເປັນມາດຕະຖານ ແລ້ວກໍຖະໜົນຂອງປະເທດໄທ. ກໍປະມານນີ້ແລ້ວກັນທ່ານຜູ້ຊົມ ລັບເລື່ອງລາວ EP ນີ້ກັບຖະໜົນທີ່ວ່າສວຍງາມ ແລ້ວກໍມາດຕະຖານອີກເສັ້ນໜຶ່ງຂອງປະເທດໄທເນາະ ເປັນຖະໜົນພາກອີສານ ລະຫວ່າງຈັງຫວັດຮ້ອຍເອັດໄປຫາຈັງຫວັດສຸລິນ. ທ່ານຜູ້ຊົມທີ່ວ່າຟັງມາເຖິງຈຸດນີ້ ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ຫຼືວ່າທ່ານໃດທີ່ວ່າຢູ່ໃນພື້ນທີ່ເນາະ ຢາກຈະເສີມຂໍ້ມູນໂຕໃດກໍເຕັມທີ່ທີ່ກ້ອງຄອມເມັນທ່ານຜູ້ຊົມ. ແລະ ພີນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ. ສະຫວັດດີປີໃໝ່.